ອາຈານຕິ່ງລີຕ້ອງປ່ຽນແຜນດ່ວນເລື່ອງຈະມາຝຶກອົບຮົມເລື່ອງກູ້ໄພຢູ່ທີ່ ສປປ ລາວ ຈາກເດີມຈະມາພຽງແຕ່ວັນດຽວ ແຕ່ຕ້ອງໄດ້ຂະຫຍາຍໄປອີກ ເພາະວ່າເຫດຜົນນີ້ເອງ. ສະບາຍດີ FC ແຟນຄລັບ ພົບພໍ້ກັນຊ່ວງສາຍໆ ບ່າຍໆ ອີກຄລິບໜຶ່ງກໍແລ້ວກັນ. ບໍ່ຄິດບໍ່ຝັນວ່າອາຈານຕິ່ງລີຈະຕ້ອງປ່ຽນແຜນກະທັນຫັນ ເມື່ອມີຄົນລາວຫຼາຍຄົນໂພສຄອມເມັນຕິດຕໍ່ຫາອາຈານຕິ່ງລີ, ມີຄົນສົນໃຈເລື່ອງກູ້ພອກກູ້ໄພຫຼາຍຂຶ້ນກວ່າເກົ່າ ຈາກປີກ່ອນໆ ບໍ່ເຄີຍມີແບບນີ້ຈັກເທື່ອ, ນັບຈາກແຕ່ເກີດເຫດຖ້ຳລ່ອງແຈ້ງ ເຮັດໃຫ້ຄົນລາວຕະໜັກເຖິງເລື່ອງກູ້ພອກກູ້ໄພ. ທ່ານຜູ້ຊົມ FC ແຟນຄລັບ, ດຽວຄລິບນີ້ຈະພາທຸກຄົນໄປຂະຫຍາຍຄວາມກັນແລ້ວກັນເນາະ. ທຸກຄົນກໍຄົງຈະຮູ້ແລ້ວແຫຼະ, ຫຼາຍຄົນຄັນຖ້າຕິດຕາມສອງສາມຄັ້ງແລ້ວ ອາຈານຕິ່ງລີອອກມາເວົ້າເລື່ອງກ່ຽວກັບຈະມາຝຶກອົບຮົມເລື່ອງກູ້ພອກກູ້ໄພໃຫ້ຢູ່ຝັ່ງລາວ ທ່ານຜູ້ຊົມເນາະ. ຈາກເດີມລາວຈະມາຝຶກວັນທີ 20 ນີ້ເນາະ ທ່ານຜູ້ຊົມ, ຈະມາຝຶກໃຫ້ວັນທີ 20 ແຕ່ວ່າຝຶກຢູ່ທີ່ໂຮງຮຽນແຫ່ງໜຶ່ງ ຢູ່ກິໂລແມັດທີ 11 ເຊິ່ງຈະຝຶກໃຫ້ກັບຄູບາອາຈານ ແລະກະນ້ອງໆນັກຮຽນຢູ່ໂຮງຮຽນນັ້ນ ເພາະວ່າມັນມີຫຼາຍສາຂາອາຊີບທີ່ກ່ຽວຂ້ອງກັບກູ້ພອກກູ້ໄພແດ່ວ່າຊັ້ນເດ. ໄປຝຶກໃຫ້ເປັນປະຈຳທຸກໆປີຢູ່ແລ້ວ, ແຕ່ວ່າປີນີ້ສຳຜັດວ່າຈຳເປັນຈະຕ້ອງໄດ້ປ່ຽນແຜນກະທັນຫັນ. ເພາະວ່າກູ້ໄພສາຍພູເຂົາຄວາຍເອົາໄປໂພສ, ມັນເປັນເລື່ອງດີ ເປັນການດີເດ້ ບໍ່ແມ່ນວ່າເລື່ອງບໍ່ດີ, ເອົາໄປໂພສແລ້ວເຮັດໃຫ້ຄົນສົນໃຈມາກມາຍກ່າຍກອງເລີຍແຫຼະ. ຄົນສົນໃຈ, ອາຈານຕິ່ງລີກໍມອງວ່າ ເອົ້າ ໃນເມື່ອປະຊາຊົນຄົນລາວມີຄວາມສົນໃຈເລື່ອງນີ້ ມັນກໍເປັນການດີເດ້ ທີ່ຈະຝຶກຝົນຫຼໍ່ຫຼອມໃຫ້ກຸ່ມຄົນທົ່ວໄປໃຫ້ຮູ້ຈັກເລື່ອງກູ້ໄພເບື້ອງຕົ້ນ. ອາຈານກໍເລີຍຍັດໃສ່ວັນທີ 19 ນີ້ ຈະສອນໃຫ້ຢູ່ທີ່ໂຮງຮຽນມັດທະຍົມສົມບູນທ່າງ່ອນ ຫຼືວ່າ ມສ ທ່າງ່ອນນັ້ນເອງ ທ່ານຜູ້ຊົມ, ຈະສອນໃຫ້ເລີຍ. ຖ້າເປັນແບບນີ້ ນັ້ນໝາຍຄວາມວ່າມັນເປັນຂ່າວດີຫັ້ນລະຕິ ທຸກຄົນເອີຍ. ເປັນຂ່າວດີ ເພາະອາຈານຕິ່ງລີບອກວ່າ ຫຼັງຈາກທີ່ກູ້ໄພສາຍພູເຂົາຄວາຍໄປໂພສ ມີພະນັກງານຫ້າງ ບໍ່ວ່າຈະລັດ ບໍ່ວ່າຈະເອກະຊົນ ຕິດຕໍ່ມາຫາອາຈານຕິ່ງລີ ບອກວ່າສົນໃຈ ສົນໃຈເຂົ້າຮ່ວມໄດ້ບໍ່ ເຂົ້າຮ່ວມໄດ້ບໍ່. ອາຈານກໍເລີຍຕັດສິນໃຈ ເອົ້າ ຊັ້ນໄປສອງມື້ເລີຍວ່າ 19 ນີ້ຢູ່ ມສ ທ່າງ່ອນ, ວັນທີ 20 ນີ້ຢູ່ທາງໂຮງຮຽນຫຼັກທີ 11 ໂຮງຮຽນອີ່ຫຍັງອັນນັ້ນບໍ່ຊາບ, ແຕ່ວ່າຢູ່ທາງທ່າງ່ອນນີ້ເປັນໂຮງຮຽນມັດທະຍົມສົມບູນທ່າງ່ອນ ຢູ່ທີ່ສະໂມສອນໂຮງຮຽນ. ໃຜສົນໃຈໄປຮຽນໄດ້ວັນທີ 19 ເດີທ່ານຜູ້ຊົມ FC ແຟນຄລັບ. ລາຍລະອຽດໄປຟັງຈາກປາກອາຈານຕິ່ງລີກັບສິດເອກນ້ອງຕ່າຍພ້ອມໆກັນເລີຍ ທຸກຄົນໄປເລີຍ. ວ່າເປີດປະເດັນ ຕ້ອງວ່າເປີດຄຳຖາມ. ແມ່ນ ເປີດຄຳຖາມເນາະ ເລື່ອງທີ່ຊິໄປລາວ ໄປວຽງຈັນ ໄປສອນ ໄປປະມານໄປສອນອີ່ຫຍັງນີ້ແຫຼະ ປະມານວັນທີ 19 ຫຼືວ່າວັນທີ 18 ຈະເດີນທາງໄປ 19 19 19 20 19 20 ວັນທີ 19 ກັບວັນທີ 20 ເນາະ. ຊິໄປສອນກ່ຽວກັບເລື່ອງຫຍັງເດີອາຈານ? ການກູ້ຊີບ ການ CPR ຊຶ່ງໂຮງຮຽນທີ່ຕິດຕໍ່ມາເນີ້ຍ ທຸກປີເນີ້ຍ ທີ່ພວກເຮົາໄປສອນກັນທຸກປີເນີ້ຍ ກໍຄືຈະເປັນໂຮງຮຽນຢູ່ແຖວຫຼັກ 11 ເນາະ ຈະເປັນໂຄງການທີ່ເພິ່ນເຮັດມາຕະຫຼອດ ແລ້ວກໍໄປສອນຄະນະຄູເພິ່ນ ເພາະວ່າເພິ່ນຈະມີຫຼາຍສາຂາຫັ້ນນະ ໂຮງຮຽນນະ. ບັດທີນີ້ເພາະວ່າກູ້ໄພສາຍພູເຂົາຄວາຍເຂົາເອົາໄປໂພສເນາະ ວ່າຍິນດີຕ້ອນຮັບອາຈານວ່າຊັ້ນ ຫຼັງຈາກຫັ້ນຄົນກໍແຊກັນບັກຫຼາຍເລີຍວ່າ ເອີຍ ອາຈານຊິໄປລາວຈັ່ງຊີ້ນະ ກໍເລີຍກາຍເປັນໂຄງການເພີ່ມຂຶ້ນມາອີກເດ້ບັດນັ້ນ ຫຼາຍໜ່ວຍງານເພິ່ນຂໍມາວ່າ ຈັດອົບຮົມໃຫ້ແດ່ ໃຫ້ອີກຈັກມື້ໜຶ່ງ ກໍເລີຍເປັນວັນທີ 19 19 ນີ້ສອນພາບລວມຂອງອົງການຕ່າງໆ ເຂົ້າມາໂຮມກັນ ມາຕຸ້ມມາໂຮມກັນ ຢູ່ສະໂມສອນທ່າງ່ອນ ທ່າງ່ອນບໍ່ ຫຼືທ່າງ່ອນ? ທ່າງ່ອນ ທ່າງ່ອນ ຢູ່ສະໂມສອນທ່າງ່ອນ ໃນວັນທີ 19 ປະມານເປີດວຽກ ເອີຍ ເປີດອົບຮົມກໍປະມານ 8 ໂມງເຄິ່ງຮອດ 4 ໂມງແລງນະ 8 ໂມງເຄິ່ງຮອດ 4 ໂມງແລງ. ບັດນີ້ ອັນວັນທີ 20 ນັ້ນ ວັນທີ 20 ຫັ້ນນະ ຈະເປັນການອົບຮົມສອນໃຫ້ຄະນາຈານ ໃຫ້ຄູບາອາຈານເພິ່ນຢູ່ໂຮງຮຽນທີ່ເພິ່ນມີຫຼາຍສາຂາ ເພິ່ນຈະມາໂຮມກັນນະຄັບ. ພີ່ນ້ອງປ້ອງປາຍຜູ້ໃດທີ່ຢາກຈະເຂົ້າມາຮຽນຮູ້ແລກປ່ຽນຮຽນຮູ້ນຳກັນ ກະຮຽນເຊີນເດີ ສະໂມສອນທ່າງ່ອນ ວັນທີ 19 ນະ ວັນທີ 19 ເວລາ 8 ໂມງເຄິ່ງເປັນຕົ້ນໄປນະ 8 ໂມງເຊົ້າ. ຢູ່ພາກໃຕ້ບໍ່ຄັບ? ໂອ້ ຝົນຕົກບໍ່ນໍ ພີ່ນ້ອງຊຸມພອນຄັບ. ບັດນີ້ໃນວິຊາທີ່ສອນກະດ້ວຍເວລາມັນມີໝ່ອງລະມື້ເນາະ ເອົາອີ່ຫຼີມັນ ການອົບຮົມເນີ້ຍ ມັນຕ້ອງສອງມື້ເຖິງສາມມື້ແຫຼະ ມັນເຖິງຈະເຂັ້ມຂຸ້ນ ມັນເຖິງຈະ ຄ່ອງໂຕເນາະ ກະໃຊ້ເວລາມື້ໜຶ່ງ ທຸກຄົນກະຕ້ອງມາໃຫ້ຕົງເວລານະຄັບ ຄັນແມ່ນຜູ້ໃດຊິມາເດີ ສະໂມສອນ ມສ ທ່າງ່ອນບໍ? ແມ່ນ ໆ ມສ ມສ ນີ້ແປວ່າຫຍັງ? ມສ ກໍແບບ ຄືແບບ ເອົາ ນ້ອງໄປຮຽນອັນ ຕອນມານຳອາຈານແມ ໂຮງຮຽນທີ່ຫຍັງອະ? ໄປກັບອາຈານມື້ນັ້ນນະ ກໍມີອ້າຍເລັງນຳ ທີ່ໄປສອນແບບ ຢູ່ໃນໂຮງຮຽນນັ້ນແຫຼະອາຈານ. ໂອ້ ຝົນຕົກບໍ່ພະນະ ຟັງສຽງກົບສຽງອຶ່ງສຽງຂຽດຮ້ອງ ໂອ້ໂຫ ໂອ້ໂຫ FC ຈາກອັດຕະປື ສະຫວັດດີຄັບ. ເອົ້າ ຈັ່ງໃດຕໍ່ບາດນີ້? ໂອ້ ຜູ້ສາວແຊັດມາ ແນ່ນອນເນາະ. ເອົາໜ້າເຂົາໃສ່ນັ້ນ ເວົ້າສູ່ເພິ່ນຟັງຊິເວົ້າຫຍັງນັ້ນ. ເມືອງຈຳພອນ ແຂວງສະຫວັນນະເຂດ ຕອນນີ້ຢູ່ຝັ່ງໄທເຈົ້າ. ອໍ ຄັບ ຄັບ ມື້ນີ້ພາເພິ່ນໄປອັນ ແວະຮ້ານອາຫານ ເພາະເພິ່ນໄປພໍ້ພີ່ນ້ອງທາງລາວເດ້ ມາເຮັດວຽກຢູ່ກາລະສິນ. ໂອ້ຍ ເພິ່ນເຫັນຄົນລາວນຳກັນມາ ກໍຄືກັນລະ ເຮົາຝັ່ງໄທ ເຮົາໄປພຸ້ນ ເຮົາໄປພໍ້ຄົນໄທ ເຮົາກໍໄປຕ່າງບ້ານຕ່າງເມືອງ ເຮົາກໍດີໃຈ. ໂອ້ໂຫ ຖືວ່າເປັນຂ່າວດີ ຖືວ່າເປັນຂ່າວໃຫຍ່ຂອງຊາວນະຄອນຫຼວງວຽງຈັນ. ຫ່າງຈາກເຮືອນຂ້ອຍໄປປະມານ 27 ກິໂລ ຂ້ອຍຊິໄປໄດ້ຢູ່ບໍ່ນໍທຸກຄົນເອີຍ? ແລະຍັງບໍ່ທັນຮູ້ ດຽວຊິໄປຕິດຕາມເບິ່ງວ່າທາງກູ້ໄພສາຍພູເຂົາຄວາຍໜ້າຈະຮັບຜິດຊອບເລື່ອງສະຖານທີ່. ດຽວຈະໄປຟັງເບິ່ງວ່າຕ້ອງໄດ້ລົງທະບຽນບໍ່ ຕ້ອງໄດ້ເສຍຄົງເສຍຄ່າບໍ່ ຫຼືວ່າຟຣີ ທ່ານຜູ້ຊົມ. ດຽວຈະໄປຕິດຕາມ ໄດ້ຂໍ້ມູນຂ່າວສານແນວໃດກໍຊິມາ ອັນນ່າ ລາຍງານໃຫ້ບັນດາ FC ແຟນຄລັບໄດ້ຮັບໄດ້ຮູ້ອີກຂ່າວໜຶ່ງ ອີກຄັ້ງໜຶ່ງກໍແລ້ວກັນ. ນີ້ຖືວ່າເປັນເລື່ອງດີເນາະ ອາຈານຕິງລີ ຄົນທີ່ມີພາວະວຸດທິ ຄົນທີ່ມີຈິດໃຈເອື້ອເຟື້ອເຜື່ອແຜ່ ເປັນຄົນດີທີ່ທຳຜົນປະໂຫຍດໃຫ້ກັບສັງຄົມລາວເຮົາມາບໍ່ຕ່ຳກວ່າ 10 ປີ ມາປີນີ້ຫາກໍຈະໄດ້ຮູ້ ແລະກະຫາກໍຈະໄດ້ສຶກສາເຖິງຕົວຕົນທີ່ແທ້ຈິງຂອງອາຈານຕິງລີ. ປາດໂທ້ ສົມແລ້ວແຫຼະທີ່ເຂົາເຈົ້າເອີ້ນວ່າອາຈານ ອາຈານອີ່ຫຼີນີ້ແຫຼະອາຈານ ສົມແລ້ວແຫຼະກັບຄຳນີ້. ເຫັນແບບນີ້ແລ້ວຮູ້ສຶກປາບປື້ມໃຈ ທີ່ມີຄົນໄທ ທີ່ເຂົາເອີ້ນວ່າຫຍັງເກາະ ບໍ່ລັງກຽດພີ່ນ້ອງຊາວລາວ ຕັດສິນໃຈທຸ່ມເທເຫື່ອແຮງ ເສຍສະຫຼະເວລາມາສອນຄົນລາວນະ ເປັນທີ່ປຶກສາໃຫ້ທີມກູ້ໄພຍັງບໍ່ພໍ ຍັງມາສອນອີກຕື່ມ. ບາງຄັ້ງບາງເທື່ອຍັງໄດ້ຈົກເງິນຕົນເອງມາເສຍເງິນ ເສຍຄ່າໄປຄ່າມາ ມາທີ່ ຖືວ່າໂອເຄເລີຍແຫຼະທ່ານຜູ້ຊົມ. ຈະບໍ່ໃຫ້ຄົນລາວຮັກໄດ້ຈັ່ງໃດ? ຈະບໍ່ໃຫ້ຄົນລາວຍົກຍ້ອງໃຫ້ເປັນຮີໂຣໄດ້ຈັ່ງໃດ? ທ່ານຜູ້ຊົມ ໃຜເຫັນຄລິບນີ້ ຝາກກົດໄລກົດແຊໄປຫຼາຍໆ ແຊໃຫ້ຄົນລາວເຮົາໄດ້ຮັບໄດ້ຮູ້ ໃຫ້ຜູ້ທີ່ສົນໃຈເລື່ອງກູ້ໄພມາຮຽນກັບອາຈານຕິງລີ ຢູ່ທີ່ ມສ ທ່າງ່ອນ. ກົດແຊໄປເດີທຸກຄົນ ຂໍຄົນລະໄລ ຄົນລະແຊ ເນາະ ຂໍຄົນລະໄລລະແຊ ບໍ່ໄດ້ເສຍເງິນເສຍຄຳ. ສຳລັບຄລິບນີ້ ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.